ນອນເກົ່າ ຫັ້ນ ອັນເກົ່ານະຮະ ຫູເຂົ້າຄິ້ວຮະ ມັນກໍບໍ່ໄດ້ຍາກດອກ. ໃກ້ຊິເກັ່ງແລ້ວເດ້ນີ້ ເພື່ອແລ້ວເຮືອນນີ້ພໍດີເປັນເລີຍ ໄປຮັບເໝົາເອງເລີຍ. ນ້ອງນ້ອຍເປັນຊ່າງ ຮັບເໝົາກໍ່ສ້າງ ເປັນແມ່ຊ່າງແລ້ວບັດນີ້ ບໍ່ແມ່ນພໍ່ຊ່າງແລ້ວ. ຢູ່ເດີຕົວ ຄັນໃດ? ໂອ້ ແດດອີກແລ້ວລົດຂ້ອຍ. ນີ້ ເບິ່ງ ໄປຍ້າຍລົດເຂົ້າມາກ່ອນ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໝໍໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ເຮືອນນ້ອງນ້ອຍຄືເກົ່າເນາະ ພີ່ນ້ອງເອີຍ. ມັນແດດພີ່ນ້ອງເອີຍ ແດດແຮງອີ່ຫຼີເນາະ ເນາະ ພີ່ນ້ອງເອີຍ. ຜູ້ທາງນ້ອງນ້ອຍເພິ່ນກັນເນາະ ອໍ ມາຮັບຈ້າງເປັນກຳມະກອນກໍ່ສ້າງນະບໍ່ບັດນີ້? ເອົາ ສອນເອົາເດີພໍ່ຊ່າງເດີ. ສອນແລ້ວ ໃຫ້ລູກໃຫ້ງານ. ໂດຍ ສະບາຍດີ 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 ໂດຍ. ເຮັດແນວໃດມັນຊິແລ້ວຕິ? ເຮັດແນວໃດມັນຊິແລ້ວ ເຮົາກໍຄຸຍເອົາ ເຮັດເອົາ. ປີນີ້ບໍ່ໄດ້ເຮັດນາດອກ. ຮະ? ນ້ຳມັນກໍແພງ. ນ້ຳມັນກໍແພງ. ພໍ່ຊ່າງຊິແກ່ເອົາເອງ. ແກ່ແລ້ວກໍຫວ່ານລົງແລ້ວ ຫວ່ານໄວ້. ນ້ຳມັນແພງບໍ່ວ່າ ບໍ່ມີຂາຍໃຫ້ອີກ. ມື້ເຊົ້ານີ້ເຕີມເທົ່າໃດເພິ່ນວ່າ ຂ້ອຍກໍວ່າເຕັມຖັງ ຂ້ອຍວ່າ ໂອ້ ໄດ້ແຕ່ 50,000 ກີບເດີ ເພິ່ນວ່າ. ນີ້ກໍດີໜ້ອຍໜຶ່ງນະ ເງິນເຮົາບໍ່ເບິດຫຼາຍ. ເບິດຢູ່ ເຈົ້າກໍໄດ້ເຕີມຄູ່ມື້ອີກ. ເບິດຕິ. ແມ່ນ. ເພື່ອຊິຮອດຕິ. ຂ້ອຍບໍ່ຄິດຈະໄປທາງໃດລະ. ອ້າວ ກັບແລ້ວບໍ່ລຸງນວດ? ກັບແລ້ວບໍ່? ພາໄປໃສ ຍັງເບັນຢູ່. ໂອ້ຍ ເພື່ອຮອດ ເພື່ອຮອດແລ້ວ ເພື່ອຮອດບໍ່? ເພື່ອຮອດບໍ່? ຂຶ້ນພຸ້ນບໍ່? ໂດຍ ເດີນທາງປອດໄພລຸງ. ໄປລະພີ່ນ້ອງ. ໜ້ອຍແລ້ວຂ້ອຍຊິເປັນ ບໍ່ໄດ້ເອົາເຄ່ຍດິນມາໃສ່ບໍ່ພໍ່ຊ່າງ? ເຄ່ຍແລ້ວ. ຫຼືວ່າເອົາໄມ້ຄ້ຳເອົາເລີຍ. ຕົງນີ້ໄມ້ແປ້ນ ຢ່າເປື້ອນໄມ້ແປ້ນເພິ່ນ. ນ້ອຍເຮັດດູ ງັດດູ. ງັດດູໜ້ອຍ. ເອົາ ງັດປົບ. ໃຫ້ງັດປົບຕິ. ໂອ້ ໄຄຢູ່ລະມຸງໄວ້ໃນນີ້ເນາະ. ມຸງບໍ່ລອດເດ້. ບໍ່ໄຫວ ແດດບໍ່ທັນເລີຍ. ສ່ຳນີ້ຈັ່ງລົງບໍ່ແລ້ວນະ. ຮຽບຮ້ອຍແລ້ວລະ. ເພິ່ນມັດຜູກຄວາຍນີ້. ມັດເປັນຢູ່ບໍ່ນ້ອຍ? ມັດເປັນຢູ່ບໍ່? ຈັກເລີຍ. ຍັງບໍ່ໄດ້ມັດຈັກອັນບໍ່? ມັດເລີຍ. ນີ້ ປາກແລ້ວ ປາກທາງແລ້ວ ຖືກບໍ່ຖືກເດີ. ມັນບໍ່ແມ່ນ ເອົາຂຶ້ນ ຂຶ້ນມັນກ່ອນ. ນີ້ເຮັດເອົາງໍແນວນີ້. ນີ້ກ່ອນນີ້ ນີ້ລົງມານີ້ ນີ້ ຫັ້ນ ໝູນບັດນີ້. ມັນກໍບໍ່ໄດ້ຍາກພໍມາກມາຍ. ເຈົ້າສອດຍາວໂພດ. ໃຜສອດ? ເຈົ້ານະສອດ. ມື້ນີ້ນີ້ຊິມັດຢ່າງດຽວເນາະນີ້ເນາະ. ມັດ ເອົາຕົວນີ້ແລ້ວກ່ອນແມ່ນບໍ່? ແບບແລ້ວ ແລ້ວກໍເທທີດຽວເລີຍບັດນີ້ເນາະ. ເທຢ່າງດຽວ. ໂອ້ ບໍ່ຊົມຊິພໍດອກ. ອີຫຍັງ? ແຮ່ຊາຍ ແຮ່ຊາຍບໍ່? ບໍ່ພໍດອກ ໄດ້ໜ້ອຍດີເນາະ. ອໍ ຊື້ແບ່ງເອົາແບ່ງ ສອງ ສະເພາະແຕ່ຊາຍ 2 ລ້ານ ບໍ່ແມ່ນເນາະ ລ້ານ ສະເພາະແຕ່ຊາຍນະ ແຮ ແຮ່ໄດ້ ແຮ່ກັບຊາຍນະ ຕົກຢູ່ລ້ານສາມອະ. ໜ້ອຍເກີນ ໜ້ອຍອີ່ຫຼີ ຊື້ແບ່ງໜ້ອຍໆ. ຂອງພໍ່ຊ່າງເຈົ້າເຫັນແລ້ວບໍ່ຕຸ່ມ? ນະ ຂອງພໍ່ຊ່າງເຈົ້າເຫັນແລ້ວ ຫຼາຍແລ້ວ. ຈັກລ້ານນະພໍ່ຊ່າງ? ແຮ່ກັບຊາຍ 4 ລ້ານ 4 ລ້ານ. ອໍ ຖືວ່າໃຫ້ແລ້ວເນາະ ອັນນີ້ເພິ່ນນະ ສະເພາະໂຕໃນກອງເງິນເກກາ. ອ້າວ ຂ້ອຍວ່າອີ່ຫຍັງໜ້ອຍແທ້ນີ້ ຂ້ອຍວ່າ. ມັນບໍ່ຖືກແລ້ວ ເຈົ້າຂວມໜຶ່ງ ຢູ່ຄົນລະຂ້າງເລີຍ. ແຕ່ປະຕູໃນອີກບາດເນາະ. ໄດ້ເດ້ເນາະ. ຄົນນັ້ນກໍເບິ່ງຫີນແຮ່ສອງສອບນັ້ນແຫຼະ. ຂ້າງມາໄລ່. ລືມ ພໍກະເບິດສ່ຳໃດກໍເອົາສ່ຳນັ້ນແຫຼະ. ມັນເບິດເດ້ຕິ ມັນເບິດເດ້. ແລະຂຸດເອົາຊາຍໃນນີ້ແຫຼະໃສ່ເອົາ. ຊາຍນີ້ກໍໃສ່ໄດ້ບໍ່? ໄດ້ນະ ໄດ້ເບິດເດ້. ໃສ່ ໃສ່ ໃສ່ນີ້ ເອົາແລ້ວ ເຮັດຫຼັງເຈົ້າເດ້ ສອງສອບນີ້. ເອົ້າ ມັນບໍ່ມີເດ້. ເບິດແລ້ວກໍຢ່າເນາະ. ພຸ້ນລະ ໃຫ້ນ້ອງນ້ອຍໄປແກ່ເອົາຢູ່ເຊພຸ້ນລະ. ເອີ ມາຮະ ໄປແກ່ເອົາຢູ່ເຊເດີນ້ອຍເດີ. ເດີລູກ ມັນເຫຼືອບໍ່ ມັນເຫຼືອແບບພໍກະເທີນຫັ້ນນະ ແບບລ່ຳສອບລ່ຳໃດກໍໄປແກ່ເອົາຢູ່ເຊເອົາ. ໄຖ ໄດ້ເນາະ ລ່ຳສອບລ່ຳໃດນີ້ ໃຫ້ພໍ່ຊ່າງຄົນມາ. ເພື່ອພໍ່ຊ່າງຊາຍຫຼາຍ ເກັ່ງງາມເນາະ. ຊັ້ນກໍຢືມນຳພໍ່ຊ່າງນີ້ນະ. ຢືມແຮ່ຊາຍ. ຢືມເງິນ ບອກໃຫ້ຢືມແຮ່ຊາຍ ບັດຢືມເງິນ. ໂອ້ ຢືມແຮ່ຊາຍ. ຢືມ ກໍໄດ້ໄປຫາບເອົາ. ເຈົ້າໄປຫາບເອົາ ຂ້ອຍໃຫ້ລະລ້າໄປ ໃຫ້ລະລ້າ ບໍ່ໃຫ້ຢືມອີກເນາະ. ບໍ່ໃຫ້ຢືມ. ກໍໄປຫາບມາຮອດຕິ. ໃສ່ລົດເຈີຢາ. ໂອ້ ໃສ່ລົດນີ້ຈະເຈັບໄດ້ເຈົ້າ. ມາໄດ້ລົດນັ້ນແຖວຊຸມເຮົາກັບລົດນ້ອຍໆ ຊຸມເພິ່ນມາຖອກເຕັມລົດເນາະ. ແມ່ນ ກະໂອເຄຈະໄດ້ເຫັນ. ໂອ້ ອັນນີ້ລົດເຮົາເຫັນເພິ່ນເອົາມາແລ້ວ ແຫຍບຢູ່ວະ ໜ້ອຍເດ້. ຕອນເອົາຂຶ້ນເຮົາກໍບໍ່ໄດ້ໄປເບິ່ງເດ້ ໄປສັ່ງ ມີແຕ່ເຂົາມາ. ມັນຂຶ້ນແລ້ວລະວະ. ມັນຍັງຂຶ້ນ ແຮ່ຊາຍບໍ່ຂຶ້ນ. ບໍ່ຂຶ້ນແລ້ວ ບໍ່ຂຶ້ນກໍບໍ່ໜ້າຈະໜ້ອຍປານນີ້ນະ. ໜ້ອຍອີ່ຫຼີນີ້ ເຮົາເຫັນອັນເພິ່ນຊື້ໄອ້ ເງິນພຸ້ນເນາະ ຊາຍມັນກໍສ່ຳເກົ່າ ຊາຍສ່ຳເກົ່າ. ເຮົາເຫັນເພິ່ນຊື້ໄດ້ 4-5 ແສນນະ ຫຼາຍກວ່ານີ້ອີກຈັກ. ຄັນໝູໃຫຍ່ໃຄຢູ່ເປັນລາຄາ ໝູນ້ອຍເປັນລາຄາກວ່າໝູໃຫຍ່. ແມ່ນ ແມ່ນອີ່ຫຼີເດ້. ເມຍເຮົາຊື້ວານນີ້ ໝູນ້ອຍໆ ສ່ຳດື່ນແຂນເຮົາໜ້ອຍໜຶ່ງນີ້ແຫຼະ ໂຕລະ 1000 ບາດນະ. ບັດໂຕເຂົາປິ່ນນີ້ໂຕເທົ່າໃດເນາະ ກິນເຂົາປິ່ນພັນແລ້ວເດ້. ເຫັນຢູ່ໃນທາງເວີຍ ອັນນີ້ຍັງບໍ່ໄດ້ກິນໃຊ່ໄໝຈັກເຂົາວ່າ. ໂອ້ ຍັງເຮັດບໍ່? ເພິ່ນຊິເອົາມາເຍົາມື້ອື່ນນີ້. ອໍ ເຍົາເຖົ້າບໍ່ ຫຼືເຍົາແມ່ເຖົ້າ? ເຍົາແມ່ເຖົ້າ ແມ່ເຖົ້າເພິ່ນບໍ່ສຳບາຍ ເພິ່ນເມື່ອຍ. ຊິບໍ່ໄດ້ມາໄດ້ມື້ອື່ນ ບໍ່ໄດ້. ແມ່ນ ມື້ອື່ນນີ້ທາງບໍ່ໄລຢ້ານບໍ່ໄດ້ມາດອກພີ່ນ້ອງເອີຍ ຢູ່ ເບິ່ງຕົບແຂນ ເປົ່າແຂນເຮັດ ຊ່ອຍວຽກຊ່ອຍງານ ເຮັດກັບເຂົ້າກັບນ້ຳຍໍກ່ອນພີ່ນ້ອງ. ອອກມາໂຕລະພັນແລ້ວໄດ ແຕ່ຢູ່ໃນທ້ອງກໍຍັງໂຕລະພັນແຫຼະເວາະ. ກະຈອງໂລລະພັນ. ໃຫຍ່ເກີນ ຂ້ອຍບໍ່ລ້ຽງໝູດອກ ມັນທຸກເດ້ ເບົາໄລເອີຍ. ຮະ? ຂ້ອຍລ້ຽງໝູມັນທຸກ ທຸກບໍ່ມີແນວໃຫ້ມັນກິນ. ໂອ້ ເປືອງນະ ຮຳແທ້ໃດ. ໂອ້ຍ ຍາມແດດນີ້ໃຈຕົນມັນຄືຫຍັງນີ້. ເປັນແນວໃດນ້ອຍ ງົບເຮືອນຊານນີ້ມີມາເພີ່ມຢູ່ບໍ່ນ້ອຍ? ບໍ່ມີ. ບໍ່ໄດ້ມີທາງໃດມາແຈ້ງເພີ່ມຈັ່ງໃດບໍ່? ມີແຕ່ວ່າແລ້ວນີ້ກໍພໍ່ຊ່າງຊິໄດ້ເມືອເຮັດເຮືອນເຈົ້າຂອງແລ້ວບັດນີ້ເນາະ. ແມ່ນ. ໂຈະກ່ອນລະພີ່ນ້ອງ. ເຮົາລືມເລີຍ. ລືມຫຍັງບັດ? ມັດເບິດທຸກຊ່ອງເລີຍບໍ່? ມັນບໍ່ຖືກ ອອກໄໝ? ມັນຢູ່ຄົນລະຂ້າງ. ນີ້ໆ ເຈົ້າຈື່ນີ້ໆ ເອົາຂຶ້ນມານີ້ ນີ້ ເຮົາກໍຍັງມັດບໍ່ໄດ້ເປັນເດ້. ຍັງບໍ່ໄດ້ ລົງມານີ້ ເອີ ຄິ້ວຊິກັນ ລົງຄືກັນເລີຍ. ມັນມີສອງຈັງຫວະ ເຮົາມັດໄດ້ນີ້ ເຫຼັກມັນແຂງ ເຮົາໄຕ່ກໍໄດ້. ອັນນີ້ຄືໂຄງເທິງ ບໍ່ຍ້ວຍບໍ່ຂາດ. ໂອ້ ຄັນເຮົາມັດນີ້ ມັດອັນນີ້ໄດ້ນີ້ ຂຶ້ນໄຕ່ເລີຍໄດ້ກໍໄດ້ບໍ່ນີ້? ແມ່ນ. ນບໍ່ຖືກ ຢູ່ເບື້ອງໃຜເບື້ອງມັນ ຂວ້ຳມາພີ້ ເອົາຂວ້ຳມາພີ້ ໂຕນີ້ ນີ້ ໂຕນຳເຈົ້າ ຂວ້ຳມານີ້ ເອົາລົງທາງເກົ່າ ນີ້ຂວ້ຳມາອັນເກົ່າ ຫັ້ນ ອັນເກົ່ານະ ຫັ້ນ ງູເຂົ້າຄິ້ວຫັ້ນ ມັນກໍບໍ່ໄດ້ຍາກດອກ. ໃກ້ຊິເກັ່ງແລ້ວເດ້ນີ້ ເພື່ອແລ້ວເຮືອນນີ້ພໍດີເປັນເລີຍ ໄປຮັບເໝົາເອງເລີຍ. ນ້ອງນ້ອຍເປັນຊ່າງ ຮັບເໝົາກໍ່ສ້າງ ເປັນແມ່ຊ່າງແລ້ວບັດນີ້ ບໍ່ແມ່ນພໍ່ຊ່າງແລ້ວ. ຢູ່ເດີຕົວ ໂອ້ ງາມ. ຮະ ຄັນໃດ? ໂອ້ ແດດອີກແລ້ວລົດຂ້ອຍ. ເບິ່ງ ໄປຍ້າຍລົດເຂົ້າມາກັນ ແດດອີກແລ້ວ. ເອົາເຂົ້າຮົ່ມກ່ອນພີ່ນ້ອງ ແດດ ຢ້ານຢາງແຕກ. ໃສ ແລ້ວນະ ຕໍ່ຕົວນັ້ນອີກບັດນີ້ເນາະ. ອີຫຍັງນະບາດ ໂອ້ຍ ໜ້ອຍ. ເປັນໄງວະ ດັນປວກອວກເລີຍເນາະ. ສາທຸ. ໂອ້ໂຫ ລົດແຕ່ງບໍ່? ຂີ່ບໍ່ແນວນີ້? ຂີ່ແລ້ວ. ຮະ? ຂີ່ແລ້ວ. ມັກບໍ່ແນວນີ້? ໄດ້ຢູ່. ທຳມະດາເພິ່ນຢາກໄດ້ລົດໃນງາມໆ ເຈົ້າບໍ່ຢາກໄດ້ລົດບໍ່ມີເສື້ອບໍ່ມີອີຫຍັງ. ມັນງາມເດ້ ແບບແຕ່ງຄັນສີຟ້າໃຫ້ຈັກ ໂອ້ ຈະມັກລົດແຕ່ງບໍ່? ເຈົ້າເຫັນລົດຂ້ອຍແຮງເຕັກເລີຍເນາະ ບໍ່ໄລ່. ໂອ້ຍ ຂ້ອຍມາຂີ່ແຖວນີ້ໂອ້ຍ ພົ່ນຄວັນອີກເນາະ. ພໍຂ້ອຍກໍຈົນຂ້ອຍປົດ ຂ້ອຍບໍ່ມັກແລ້ວກໍປົດໄວ້ຊະ. ມັນແລ້ວແລ້ວເນາະທາງ ໂອ້ ໂອ້ ແໜ້ນຄັກຢູ່ເນາະ ຫຼຸດເລີຍ. ດຽວກ່ອນ ໜ້ອຍມັດດູໜ້ອຍ ມັດນີ້ ມັດເນາະ ມັດແອວນີ້. ເອົາລວດມັດແອວ ມັດແນວໃດພໍ່ຊ່າງ? ມັດນີ້ແລ້ວ ມັດເຂົ້ານີ້ແລ້ວ. ມັດ ມັດສອດເຂົ້າໄປນີ້ ນີ້ກ່ອນ ເອົາ ຕົວນີ້ມັນຮັດໂດຍສະເພາະ. ໂອ້ ເສຍ ເຮີ້ຍ ຢູ່ລະ ດຶງອອກມາເລີຍຕົວນີ້ ຕິດ ຕິດ ເບິ່ງ ເອົາ ໂອເຄ ດຶງຂຶ້ນມາ ດຶງອອກມາ ໃສ່ຕະໄກມັນໃຊ່ປະ? ຕະເກົາໄກແຕ່ເຫຼັກໄດ້ມາພີ່ລຸງ ກໍໄດ້ລະ ເປັນຕັດເຫຼັກບໍ່ຂາດບໍ່? ເອົາມາເລີຍ ເຫຼືອອີກຊ່ອງສຸດທ້າຍ ພໍເຫຼັກປອກ ພໍບໍ່ເຫຼັກປອກ? ພໍ ພໍ. ເດ້ນີ້ເນາະ ເຫຼັກປອກ ເອົາໄປໄໝ? ພໍແລ້ວ. ພໍບໍ່ເຫຼັກປອກ? ພໍແລ້ວ. ອັນເຈົ້າສອດໄວ້ນີ້ພໍບໍ່ພໍ່ຊ່າງ? ບໍ່ພໍດອກ. ປຶບ ປຶບ. ໃຊ່ ບໍ່ແມ່ນຕິ? ບໍ່ແມ່ນເດ້ນີ້ ຕໍ່ກັນ. ຫຶ ອີຫຍັງນະ? ປອກ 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 ເຂົາຫຼິ້ນແນວນີ້ ບ້າເລີຍເຈົ້າ. ແຈກໍມີຢູ່ນຳລົດ ຈັກມັນຊິໄດ້ເບິ່ງກ່ອນ. ປອກ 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 ຍັງມັນໝູນບໍ່ໄດ້ບໍ່? ເຂົາບໍ່ມີຫໍ້ເນຍ. ຊ່ຳນີ້ຍັງບໍ່ມີຫໍ້ບໍ່ຊ່ຳນີ້? ແຕ່ງ ເອົາໄວ້ ອີຫຍັງລະບາດ? ໃຊ່ ທັງພໍ່ກັບແມ່ເຈົ້າໄປໃສຊະ? ແມ່ເຮົາເດ້. ໂອ້ ຜູ້ນັ່ງຢູ່ ນັ່ງຄ້ຳຄາງຢູ່ຖຽງນາຮ້າງນະພຸ້ນເນາະ ຜູ້ ພີ່ນ້ອງເອີຍ. ແມ່ຂ້ອຍເຮືອນງາມລາວ. ອຸກອັ່ງຫຍັງເດ້ເນາະ ມືຄ້ຳຄາງຢູ່. ອຸກອັ່ງພໍ່ບໍ່ເມືອນອນນຳ ເຈົ້າກໍມານອນນຳລາວແຫຼະ. ກໍມານອນນຳລາວແຫຼະເບາະ ລາວມາເຝົ້າພີ້ວະ ລາວມານອນນຳຄືນກໍອຸກອັ່ງແຫຼະ. ຢ້ານໄອ້ ລາວມີຜູ້ສາວບໍ່? ຜູ້ສາວບໍ່ ອັນມາຂາຍຂະໜົມນະ? ແມ່ນບໍ່ນ້ອຍ? ນາຍສົມນັ້ນ ລາວຮູ້ຈັກກັນຢູ່. ມື້ແລງອອກມານອນນຳລາວເດີ. ມາຊອມເບິ່ງ. ເຈົ້າກໍຍັງຫຶງລາວຢູ່ເນາະ. ຜົວລາວ ລາວ ໂອ້ຍນະ ເນາະ. ຈັກແລ້ວ ຈັກພໍ່ຊ່າງເມືອເຮືອນຫຼືບໍ່? ເວົ້າ ອ້າວ ບໍ່ໄດ້ເມືອເຮືອນບໍ່ພໍ່ຊ່າງ? ເຈົ້າຢ່າໄດ໋ ເມຍຈະເບິ່ງຄລິບຢູ່ນີ້. ບໍ່ໄດ້ເມືອໃດ ໋ ບໍ່ໄດ້ເມືອບໍ່? ຂ້ອຍນອນຢູ່ໃນຕູບກົກໄມ້ບ່ອນຂ້ອຍເຮັດເຮືອນ. ໄມ້ນີ້ ຂ້ອຍບໍ່ໄດ້ເມືອຕູບ. ຂ້ອຍກໍມີກິດຈະກຳຂອງຂ້ອຍ ມີກິດຈະກຳ. ໂອ້ຍ ແບ່ຕະຫຼອດດອກພໍ່ຊ່າງ. ບໍ່ໃສ່ນ້ຳມັນ. ແບ່ໃສ່ນ້ຳມັນບໍ່? ມັດແລ້ວ ມັດແລ້ວນີ້ກໍເລີກບໍ່ນີ້? ໂອ້ ເຂົ້າແບບເທຕໍ່ລະ ເຂົ້າແບບເທຕໍ່ບໍ່? ມີແຕ່ຂຸດດິນຄູນຂຶ້ນນີ້ແຫຼະຕິ. ຄູນບໍ່ນີ້ ພໍ່ຊ່າງ? ໄປຕັດໄກ່ ຕັດຫຍັງ? ລາວໄປຕັດເຫຼັກບໍ່? ວ່າລາວໄປແປງອັນນັ້ນເອົາ. ວ່າລາວຊິໄປຕັດເຫຼັກຢູ່ພຸ້ນ ພຸ້ນ ພີ່ນ້ອງເອີຍ. ບໍ່ແມ່ນ ລາວໄປເອົາກະແຈໃນລົດລາວ. ເອີຍ ໂຕນີ້ເກາະໄປທາງໃດຊະພໍ່ຊ່າງ? ເກາະລົງ ເກາະໃສ່ນີ້. ອໍ ເກາະໃສ່ໂຕນີ້ເນາະ. ຍ້າຍຜ້າບັດມາພີ້ບໍ່ບັດນີ້? ງ່າຍ ໜ້ອຍດຽວ ໜ້ອຍດຽວ ໜ້ອຍດຽວຕິ ດຽວກໍວິດເນາະ. ໂອ້ຍ ເມື່ອຍນຳຍາເລີຍຂ້ອຍ. ຜູ້ໄປເບິ່ງພໍ່ຊ່າງລາວເຮັດ ຜູ້ຊິໄດ້ເອົາໄປເຮັດຕໍ່. ໂອ້ ອາການໜັກແລ້ວພໍ່ຊ່າງເອີຍ. ນີ້ແຫຼະນີ້ ລູກສາວນີ້ບໍ່? ລູກສາວເຈົ້ານີ້ ພໍ່ບຸນທະວີຍັງບໍ່ຈັກລົມເນາະ. ກ້າລົມ ບໍ່ກ້າລົມບໍ່? ຍ້ອນເປັນໃນນີ້ແຫຼະນີ້. ນັ້ນແຫຼະເວີຍ ມັນຮ້ອນນະ ມັນຮ້ອນແລ້ວເຮົາຕັດບໍ່ໄດ້. ມາ ມາ ຍັງບໍ່ໄດ້ຢູ່ບໍ່? ມາ ມາຕັດ ແກມັນໜ້ອຍ ມັນໄດ້ຕາມດິນລົງ ມີທີມບໍ່? ມື້ອື່ນກໍຂຸດດິນເຂົ້າແລ້ວແຫຼະໜ້ອຍ. ຊິຂຸດເອົາຢູ່ໝ່ອງໃດດິນມັນ? ອ້າຍເຈົ້າແລ້ວຂັບລົດໄຖໃຫ້ ຕອກໆໆ ຖອຍກົ້ນເຂົ້າເລີຍ. ເກັ່ງອີ່ຫຼີເນາະ ແມ້ແຕ່ເຫຼັກກໍຍັງຂາດ. ເອົາ ນັ່ງລໍຖ້າແປັບໜຶ່ງ ດຽວກໍໄດ້ມັດ. ຕໍ່ຫົວເສົານີ້ ມັນລັອກ. ກ້ກໍນ້ອຍກວ່າ. ພໍດີເນາະ. ເວລາເຮົາມາຍ ເຮົາຕັດ ເຮົາບໍ່ໄດ້ເຊັກນະ. ລັອກ ໃສ່ອັນແນວຄິ້ວນະ. ເຂົ້າເນາະ ເນາະ ເນາະ ລຳຕໍ່ລູກ. ຖືວ່າຮຽບຮ້ອຍເນາະພີ່ນ້ອງ. ມື້ອື່ນນີ້ກະສຳເລັດແລ້ວພີ່ນ້ອງເອີຍ. ຫຍັບໜ້ອຍ. ເອົ້າ ຕົວນີ້ຄືບໍ່ໄດ້ສອດໃສ່? ແກະໃໝ່ນະ ແກະໃໝ່ແລ້ວເຈົ້າ. ງານເຂົ້າແລ້ວ ງານເຂົ້າແລ້ວພີ່ນ້ອງເອີຍ ລືມສອດ. ຮ້ອນ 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 ຄ່ຳນະກໍຍັງຮ້ອນຢູ່. ໂອ້ ເຮັດກັບເດັກນີ້ເນາະ. ໜາວ ໜາວໄປ ນີ້ ນີ້ຄັນບໍ່ພໍກໍເດັກປອກນີ້ ພໍຫຍັງ? ນີ້ ນີ້ ເຫັນໄໝ? ພໍບໍ່? ເອີ ມັນບໍ່ພໍ ເຮົາກໍຕື່ມໃຫ້ເຫຼືອແລ້ວ. ເອົາແລ້ວ ເຮົາຊິສອດໄດ້ບໍ່ຊະ? ສອດໄປ ເອົາສອດເດັກໃສ່ ມັດແລ້ວບໍ່? ຕ້ອງຢາຍກ່ອນບໍ່? ຢາຍເບິ່ງກ່ອນບໍ່? ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີເນາະ. ໄປ ພໍ່ຊ່າງ ໂດຍ.